ວງອັດຕະປື ໄດ້ຈັດພິທີສະເຫຼີມສະຫຼອງວັນແພດລາວຄົບຮອບ 60 ປີ ກໍຄືວັນທີ 18 ມິຖຸນາ 1965 ຫາ 18 ມິຖຸນາ 2025. ວັນທີ 18 ມິຖຸນາ 2025 ແຂວງອັດຕະປືຈັດພິທີສະເຫຼີມສະຫຼອງວັນແພດລາວຄົບຮອບ 60 ປີ ຄືວັນທີ 18 ມິຖຸນາ 1965 ຫາ 18 ມິຖຸນາ 2025 ຂຶ້ນທີ່ຫໍປະຊຸມໃຫຍ່ແຂວງ ໂດຍການເຂົ້າຮ່ວມຂອງທ່ານ ບຸນເສີດ ເສດທິລາດ ຮອງເຈົ້າແຂວງອັດຕະປື, ມີບັນດາການນຳແຂວງ, ເມືອງ, ອົງການຈັດຕັ້ງສາກົນເຄື່ອນໄຫວພາຍໃນແຂວງ ແລະ ພະນັກງານແພດໝໍເຂົ້າຮ່ວມ. ໃນພິທີ, ທ່ານ ບຸນເສີດ ເສດທິລາດ ໄດ້ຍົກໃຫ້ເຫັນການເຕີບໃຫຍ່ຂະຫຍາຍຕົວຂອງແພດລາວ, ເຊິ່ງຕະຫຼອດໄລຍະທີ່ຜ່ານມາ, ການແພດລາວໄດ້ເຕີບໃຫຍ່ ແລະ ຂະຫຍາຍຕົວໄປຄຽງຄູ່ກັບການປະຕິວັດລາວ, ບໍ່ວ່າຈະຢູ່ໃນໄລຍະແຫ່ງການຕໍ່ສູ້ກູ້ຊາດ ຫຼື ໄລຍະແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ພະນັກງານແພດໝໍ ຍາມໃດກໍໃຫ້ພະນັກງານນັກຮົບ ແລະ ປະຊາຊົນລາວບັນດາເຜົ່າ. ວັນແພດລາວກໍໄດ້ກຳເນີດຂຶ້ນ ຜ່ານຂະບວນການວິວັດແຫ່ງການເຕີບໃຫຍ່ຂະຫຍາຍຕົວ. ການແພດລາວແຕ່ລະໄລຍະໄດ້ຕິດພັນກັບການຕໍ່ສູ້ກູ້ຊາດແຕ່ລະໄລຍະ. ຈາກນັ້ນຕໍ່ມາກະຊວງສາທາລະນະສຸກໄດ້ນຳສະເໜີລັດຖະບານ ແລະ ສະພາແຫ່ງຊາດຊຸດທີ 7 ແລະ ໄດ້ຮັບການເຫັນດີໃຫ້ບັນຈຸເຂົ້າໃນກົດໝາຍປິ່ນປົວສະບັບປັບປຸງເລກທີ 58/ສພຊ ລົງວັນທີ 24 ທັນວາ 2014 ໝວດ 10 ມາດຕາ 76 ໄດ້ກຳນົດເອົາ 18 ມິຖຸນາເປັນວັນແພດລາວ. ວັນແພດລາວແມ່ນໜຶ່ງໃນວັນປະຫວັດສາດອັນລ້ຳຄ່າຂອງຂະແໜງສາທາລະນະສຸກ, ເປັນວັນສ້າງຂະບວນກິດຈະກຳຕ່າງໆ ເພື່ອລະນຶກເຖິງຜົນງານ ແລະ ຍ້ອງຍໍສັນລະເສີນຄຸນງາມຄວາມດີຂອງແພດລາວ, ເພື່ອລະນຶກເຖິງການກຳເນີດ, ເຕີບໃຫຍ່ຂະຫຍາຍຕົວຂອງວຽກງານສາທາລະນະສຸກ, ການຮັກສາສຸຂະພາບຂອງພໍ່ແມ່ປະຊາຊົນບັນດາເຜົ່າ ແລະ ພັດທະນາບຸກຄະລາກອນສາທາລະນະສຸກ, ໂດຍສະເພາະເພື່ອຈາລຶກບຸນຄຸນຕໍ່ແພດໝໍ ແລະ ພະນັກງານສາທາລະນະສຸກລາວ ທີ່ໄດ້ເສຍສະຫຼະອຸທິດສະຕິປັນຍາເຫື່ອແຮງ ເປັນເຈົ້າການໃນການປະຕິບັດໜ້າທີ່ເຂົ້າໃນການປິ່ນປົວໃນແຕ່ລະໄລຍະ, ເພື່ອສ້າງໂອກາດໃຫ້ແພດໝໍ ແລະ ພະນັກງານສາທາລະນະສຸກ ໄດ້ທົບທວນວຽກງານໃຫຍ່ດ້ານສາທາລະນະສຸກຂອງພັກເຮົາ, ເພື່ອເຊີດຊູກຽດສັກສີ, ຖານະບົດບາດຄຸນງາມຄວາມດີຂອງແພດໝໍ ແລະ ພະນັກງານສາທາລະນະສຸກລາວຕໍ່ສັງຄົມ ແລະ ປະເທດຊາດ.